ໃຫ້ນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ມອບເງິນໃຫ້ທາງນ້ອງເພັນກ່ອນ. ເງິນ 100 ດອນລາ 100 ດອນລາພີ່ນ້ອງ ໄດ້ຢູ່ 2,100,000 ກີບເນາະ. ໃສ່ລະ ໃສ່ລະ ມອບໃຫ້ນ້ອງເພິ່ນກ່ອນ. ຍັງບໍ່ຍ່ວຍເງິນກໍໄດ້ພີ່ນ້ອງເອີຍເນາະ. ມີໃບແສນຢູ່. ເອົາ ມີແຕ່ຝາກນ້ອງເພັນເນາະ ຂອບຄຸນທາງອ້າຍນ້ອຍເພິ່ນແດ່ເນາະ ເພິ່ນຢູ່ທາງຕ່າງປະເທດພຸ້ນເດີ. ນີ້ເວົ້າໃນຄລິບອ້າຍນີ້ແຫຼະເນາະ. ອວຍພອນອວຍໄຊເພິ່ນແດ່ ຂອບຄຸນເພິ່ນແດ່. ຂອບຄຸນ ໃຫ້ສຸຂະພາບແຂງແຮງ. ຂອບຄຸນອ້າຍນ້ອຍ. ຂອບຄຸນອ້າຍນ້ອຍ ຫຼາຍໆເດີທີ່ຝາກເງິນມາໃຫ້. ຫຼາຍໆເດີ ທີ່ຝາກເງິນມາໃຫ້. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຄວາມເຈັບບໍ່ໃຫ້ໄດ້. ຄວາມເຈັບບໍ່ໃຫ້ໄດ້. ຄວາມໄຂ້ບໍ່ໃຫ້ມີ. ຄວາມໄຂ້ບໍ່ໃຫ້ມີ. ປາດຖະໜາສິ່ງໃດ. ປາດຖະໜາສິ່ງໃດ. ຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ໄດ້ສິ່ງນັ້ນ. ສາທຸ. ສາທຸ. ເອົາ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກະຢູ່ບົນລົດເດີພີ່ນ້ອງເດີເນາະ ຢູ່ກັບບ່າວບຸນສາລະວັນເນາະ ຄືເກົ່າຄືເດີມເນາະ. ກ່ອນອື່ນກະສະບາຍດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດພີ່ນ້ອງເອີຍເນາະ. ເປີດພາບຢູ່ໃນລົດມື້ນີ້ນະພີ່ນ້ອງເອີຍເນາະ ກະຄືຊຸມເຮົາມາຈອດລົດຢູ່ບ້ານນ້ອງເພັນພີ່ນ້ອງເອີຍເນາະ ແມ່ຮ້າງນ້ອຍລູກໜຶ່ງຫັ້ນແຫຼະເນາະ. ພໍດີວ່າມື້ນີ້ເພິ່ນມີຂ່າວດີເດ້ບ່າວບຸນເອີຍ. ໂອ້. ຊິມາມອບເງິນໃຫ້ເພິ່ນເນາະ. ພໍດີວ່າມີທາງອ້າຍໃຫຍ່ເຮົາຄືເກົ່າເນາະ ທາງອ້າຍນ້ອຍພີ່ນ້ອງເອີຍເນາະ ເພິ່ນຝາກເງິນມາໃຫ້ທາງນ້ອງເພັນເພິ່ນເນາະ. ເພິ່ນເບິ່ງຄລິບແລ້ວ ໂອ້ຍ ອີ່ຕົນລາວເດ້ວ່າຊັ້ນເນາະ. ໂດຍ. ຝາກເງິນໃຫ້ລາວກ່ອນເດີວ່າຊັ້ນເນາະພີ່ນ້ອງ 100 ດອນລາເນາະ. ໄດ້ມາເປັນທີ່ຮຽບຮ້ອຍແລ້ວພີ່ນ້ອງ. 100 ກໍໄດ້ຢູ່ 2,100,000 ຄືເກົ່າຄືເດີມພີ່ນ້ອງເອີຍເນາະ. ດຽວເຮົາຊິໄປມອບໃຫ້ເພິ່ນເນາະ. ອັນໄດ້ຍິນເພິ່ນເວົ້າວ່າອີ່ຫຍັງ ຮີດເພິ່ນຍັງບໍ່ແລ້ວ ອີ່ຫຍັງປະມານນີ້ນະພີ່ນ້ອງເອີຍເນາະ. ຮີດອັນນັ້ນເດ້ ຮີດອັນຈ້ຳ ຕອນເພິ່ນເອົາຜົວແລ້ວຈ້ຳເພິ່ນອອກເນາະ. ຈ້ຳອອກຈາກເຮືອນຫັ້ນແມ່ນບໍ່? ແມ່ນ. ເຮືອນຫຼັກ ເຮືອນເຄົ້ານີ້ແຫຼະພີ່ນ້ອງ ອີ່ຫຍັງປະມານນີ້ແຫຼະ. ບັດກັບມາເລີກກັນກັບຜົວແລ້ວຍັງຂຶ້ນບໍ່ໄດ້ເນາະ. ກໍເລີຍໄດ້ປຸກກະຕ໊ອບນ້ອຍໆນີ້ແຫຼະພີ່ນ້ອງເອີຍເນາະ ຢູ່ກ່ອນເນາະ. ມີເງິນມີຫຍັງຈັ່ງເພິ່ນເຮັດຮີດເນາະ. ເງິນທີ່ເຮົາຊິມາມອບໃຫ້ໜ້າຊິເຮັດໄດ້ຢູ່ຕິເນາະ. ໂອ້ ກໍມີແຕ່ອີ່ຫຍັງ ໝູ ໄກ່ເທົ່ານັ້ນແຫຼະພີ່ນ້ອງເອີຍເນາະ. 5-6 ແສນກໍໄດ້ແຫຼະເນາະ. ຕີໄປລ້ານໜຶ່ງ. ຕີໄປລ້ານໜຶ່ງຊະເນາະ. ແບບເຮົາກໍຊື້ມີໄກ່ມີໝູເທົ່ານັ້ນເນາະ ບໍ່ໄດ້ມີຫຍັງຫຼາຍ ຫຼືວ່າແຂກທີ່ວ່າມັນຕ້ອງມີເນາະ ມັນຕ້ອງໄປເລົ່າຄົນເນາະ. ເລົ່າກໍຊິຄືເລົ່າບໍ່ຫຼາຍດອກເນາະ. ບໍ່ ປະມານ ທຳມະດາອ້າຍນ້ອງ ທຳມະດາອ້າຍນ້ອງເຮືອນໃກ້ຄຽງ ແບບວ່າກິນນ້ຳກິນໃນກໍພໍຢູ່ດອກເນາະ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ. ເອົາ ນີ້ນ້າສາວລາວກໍຢູ່ຢູ່ ແມ່ນບໍ່? ພໍດີລົມລາວເລີຍ ເນາະ ນີ້ເນາະ. ແມ່ນ. ລາວນອນນັ່ງນຳກັນລະລົມ. ໂອເຄ ໂອເຄເນາະ. ເອົາ ຈັ່ງໃດກໍຂອບຄຸນເດີທາງອ້າຍນ້ອຍຫຼາຍໆເນາະ ທີ່ຝາກເງິນມາໃຫ້ນ້ອງເພິ່ນເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ໂດຍ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ໃຫ້ລ່ຳໃຫ້ລວຍກວ່າເກົ່າເດີອ້າຍເດີເນາະ. ທີ່ຊ່ອຍນ້ອງເພິ່ນມາກໍຖືວ່າເປັນບຸນເປັນກຸສົນຂອງນ້ອງເພິ່ນຫັ້ນແຫຼະເນາະ. ແມ່ນ. ໄດ້ເງິນຈາກອ້າຍເພິ່ນເນາະພີ່ນ້ອງເນາະ. ບັດນີ້ດຽວຂ້ອຍລົງໄປຫາເພິ່ນກ່ອນເດີບ່າວບຸນເດີເນາະ. ດຽວລົງໄປຫາທາງນ້ອງເພັນເພິ່ນກ່ອນ ແມ່ຮ້າງລູກໜຶ່ງ ພໍ່ແມ່ພີ່ນ້ອງເອີຍ. ໄປ ລົງໄປ. ໂດຍ ໂດຍເນາະ ໄດ້ມີຂ່າວດີເນາະ. ໄປພີ່ນ້ອງ ມາພີ່ນ້ອງເອີຍເນາະ. ອໍ ມາກໍມາເຈີອັນເພິ່ນຢູ່ນຳກັນເລີຍກັບອັນເອື້ອຍເພິ່ນມື້ນີ້ເນາະ. ສະບາຍດີ ສະບາຍດີ ສະບາຍດີເດີເຈົ້າເດີ. ອັນນ່າ ເອື້ອຍມານັ່ງນຳກັນພີ້ແດ່ເນາະ. ລູກເຈົ້ານອນບໍ່? ຖາມໜ້ອຍໜຶ່ງ. ເປັນໃດຄືລູກຫຼານຫຼາຍແທ້? ມານັ່ງນີ້ກໍໄດ້ເນາະ. ເອົາມຸມນີ້ກໍໄດ້ບ່າວບຸນ. ກ່ອນນັ່ງນີ້ ນ້ອງ ນ້ອງນັ່ງ ລົງມານັ່ງ ລົງມານັ່ງໃກ້ໆ ອັນປ້າ ບໍ່ແມ່ນປ້າຕິເນາະ ນ້າສາວເຈົ້າເນາະ. ໃນຫ້ອງວ່າແມ່ກໍໄດ້ເນາະ. ໂດຍ. ລາວເປັນຄົນລ້ຽງເນາະ ແມ່ແຫຼະ ໄປ ນັ່ງນຳແມ່ເຈົ້າລະ. ເຫຼືອງແທ້ຊ່ວງ ເນາະ ໂຕຄືເຫຼືອງແທ້ ຂໍອະນຸຍາດນີ້ລະ. ເມື່ອຍບໍ່? ບໍ່ໄດ້ເມື່ອຍເນາະ ຊິດໆເນາະ. ແຕ່ວ່າຄືວ່າແຫຼະ ອັນເພິ່ນໄດ້ ກ່ອນເນາະ. ໂຕລາວເຫຼືອງແຕ່ເກົ່າບໍ່? ຂາດເລືອດແດ່ຈັກໜ້ອຍ. ບັດໄດ້ລູກເພິ່ນແຮ່ງເສຍເລືອດຫຼາຍເລີຍເນາະ. ແມ່ນ. ກໍຕ້ອງຫາແນວບຳລຸງເນາະ ແບບວ່າກິນຢາບຳລຸງເດ້ ພີ່ນ້ອງ ບຳລຸງເລືອດ ບຳລຸງຫຍັງເນາະ. ເຈົ້າຊິໄປໃສເມື່ອກີ້ນີ້ເອື້ອຍ? ໄປສວນ. ຊິໄປສວນ. ເສຍຫຍ້າມັນບໍ່? ພີ່ນ້ອງເອີຍເນາະ ຍັງບໍ່ແລ້ວ. ຫຼາຍບໍ່ມັນເຈົ້າ? ໜ້ອຍດຽວ. ໜ້ອຍດຽວ. ເອົາໄວ້ ແລ້ວວ່າຫຼາຍ. ສວນໜຶ່ງ. ສວນໜຶ່ງ. ໂດຍ ສວນໜຶ່ງນີ້ກໍຫຼາຍຢູ່ດອກເນາະ. ປີໜຶ່ງໄດ້ເທົ່າໃດ? ໄດ້ 2-3 ລ້ານນີ້ແຫຼະ. 2-3 ລ້ານບໍ່? ໂດຍ. ອໍ ຊື້ເຂົ້າແລ້ວເນາະ. ໂດຍ. ປີໜຶ່ງນີ້ຄືຊິເບິດຫຼາຍຢູ່ເຂົ້າ ເພາະວ່າຄອບຄົວແມ່ນຄອບຄົວໃຫຍ່ບໍ່ເຈົ້າ? ໂດຍ. ຈັກຄົນນະລູກເຈົ້າ? ລູກເຮົາເຈັດຄົນ ແປດຄົນ ແປດຄົນ. ເຈັດຄົນ ແປດຄົນ. ລວມແລ້ວບໍ່? ລວມກັບນ້ອງເພັດແລ້ວບໍ່? ໂດຍ. ເອີຍ ນ້ອງເພັດ ລວມກັບນ້ອງເພັນແລ້ວບໍ່? ໂດຍ. ເຈົ້າກໍຢູ່ນຳກັນກັບລາວ. ເຈົ້ານີ້ເປັນເອື້ອຍແທ້ໆບໍ່? ໂດຍ. ເອົາ ເຈົ້າກໍບໍ່ໄດ້ໄປຢູ່ບ້ານນຳແມ່ບໍ່? ເຈົ້າກໍຢູ່ນຳລາວຕັ້ງແຕ່ຕອນຍັງນ້ອຍບໍ່? ສະແດງວ່າຊຸມເຈົ້ານີ້ຢູ່ນຳລາວນີ້ສອງຄົນ. ເຈົ້າລ້ຽງແຕ່ເພິ່ນແຕ່ອາຍຸຈັກປີນີ້? ພໍຮູ້ຢູ່ບໍ່ເອື້ອຍ? ລ້ຽງນ້ອງອັນນີ້ນີ້ ສ່ຳນີ້ ສ່ຳນີ້ບໍ່ບຸນ? ປະມານ 3 ປີ ປະມານ 3 ປີຫາ 4 ປີເນາະ. ໂອ້ ຈຳພໍລາວຈັ່ງແບບບໍ່ຄິດຢາກກັບເມືອຢູ່ທາງນັ້ນເນາະ. ເມືອກໍບໍ່ຜູກພັນເນາະ. ໂດຍ. ແມ່ນບໍ່? ແມ່ນແຫຼະ. ທາງບ້ານເພິ່ນກໍມາຢ້ຽມຢູ່ບໍ່? ແມ່ເພິ່ນນະມາຢ້ຽມພີ້ຢູ່ບໍ່? ມາຢູ່ບໍ່? ເພິ່ນເຄີຍມາຢູ່ບໍ່? ບໍ່. ຫຼືວ່າແບບດົນໆເພິ່ນມາເທື່ອ? ບໍ່ເຄີຍ. ບໍ່ມາເລີຍບໍ່ແມ່ເຈົ້າ? ໂດຍ. ແລ້ວເຈົ້າກໍບໍ່ໄດ້ໄປຢ້ຽມພຸ້ນ? ບໍ່. ເປັນຈັ່ງໃດໄປແບບວ່າມັນບໍ່ຄັກບໍ່? ບໍ່ໄປຢູ່ ບໍ່ມ່ວນ. ບໍ່ມ່ວນ. ບໍ່ເຄີຍຢູ່ ນຳ ບໍ່ເຄີຍຢູ່ເນາະ. ເຄີຍຢູ່ແຕ່ນຳນ້າສາວເນາະ. ໂດຍ. ເຈົ້າຈັກປີແຫຼະ ເຈົ້າເອື້ອຍລາວບໍ່? 24 ອັນນີ້ 19. ແບບວ່າຮີດຊຸມເຈົ້ານີ້ເຮັດແບບໃດເອື້ອຍ? ສົມມຸດວ່າ ອັນ ຕ້ອງຊື້ໝູຊື້ຫຍັງມາແບບມາຈ້ຳ ລາວຈັ່ງຂຶ້ນຢູ່ນຳຊຸມເຈົ້າໄດ້? ໝູກັບໄກ່. ໄກ່ຈັກໂຕ? ໄກ່ 12. ໄກ່ 12 ໂຕ. 12 ໂຕ. ໂອ້ ໂຕສ່ຳໃດສ່ຳນີ້? ໂດຍ. ໂຕສ່ຳກຳປັ້ນນີ້ເນາະ. ແລ້ວກໍໝູເດ້ ບັດຈັກໂຕ? ໝູໂຕໜຶ່ງປະມານລາຄາ 6-7 ແສນເນາະ. ຄະແນນບໍ່ມີໄກ່ເດ້ ເອົາແຕ່ໝູໄດ້ບໍ່? ໂອເຄ ເຂົ້າໃຈແລ້ວຊັ້ນເນາະ. ເຈົ້າກໍຢາກຂຶ້ນໄປຢູ່ຢູ່ບໍ່ເຮືອນນຳແມ່ເຈົ້າ? ຢາກຂຶ້ນ. ຢາກຂຶ້ນ. ໂດຍ. ໂດຍໆ ເນາະ ຫາເງິນຍັງບໍ່ໄດ້ເນາະ. ໂດຍ. ຫາເງິນຍັງບໍ່ໄດ້ ໂລດ ຈຳເປັນຕ້ອງຢູ່ນີ້ກ່ອນເນາະ. ໂດຍ. ຝົນຕົກຟ້າລົງກະປົບໄປຢູ່ຫັ້ນກ່ອນ. ໂດຍລະ ປົບຢູ່ຕະລ່າງ. ປົບຢູ່ ໜີໄປຢູ່ກ້ອງຕະລ່າງຫັ້ນແຫຼະພີ່ນ້ອງ ແຕ່ວ່າຂຶ້ນເຮືອນນີ້ຂຶ້ນຍາກແຫຼະເນາະ. ກະແນມໄດ້ຈ້ຳອອກແລ້ວຕ້ອງ ນີ້ແຫຼະ ມາກໍຕ້ອງໄດ້ຢູ່ແບບນີ້ເນາະ. ໂດຍ. ບັດເຮົາຈ້ຳແລ້ວຮຽບຮ້ອຍແລ້ວ ບັດມີຄອບຄົວອີກ ກໍໄດ້ຊິຈ້ຳອອກອີກຈາກເຮືອນຫຼັງນີ້ເນາະ. ແລ້ວກໍຍາກອີກແລ້ວບັດນີ້ເນາະ ແລ້ວເລີກກັບຜົວອີກກໍມາຢູ່ແບບນີ້ອີກ. ຢູ່ແບບນີ້. ແຕ່ງຮີດ ແຕ່ງຮີດຮຽບຮ້ອຍລະ ຂຶ້ນໄດ້ ປ້າກໍຈະຂຶ້ນໄດ້ ອັນນີ້ຍັງບໍ່ທັນແຕ່ງ. ກໍຄືແບບທາງນ້ອງເພິ່ນຍັງບໍ່ໄດ້ແຕ່ງເນາະ ຍັງບໍ່ໄດ້ແຕ່ງງານເນາະ. ເອົາ ສົມມຸດວ່າແຕ່ງກັບເຈົ້າເລີກກັນ ບັດນີ້ກໍຂຶ້ນໄດ້ຄືເກົ່າ? ຂຶ້ນໄດ້. ອໍ ຄວາມໝາຍຄືແບບນ້ອງເພິ່ນຕ້ອງແຕ່ງງານກ່ອນ ແຕ່ງງານ ຖ້າເລີກລາກັບຜົວເກົ່າແລ້ວກະຂຶ້ນໄດ້ຄືເກົ່າ. ແຕ່ຕອນນີ້ເພິ່ນຂໍກັນມ້ຽນຊື່ໆ. ໂດຍ. ອັນນີ້ບໍ່ທັນເຮັດຮີດຄອງຫຍັງ ບໍ່ທັນເຮັດຮີດຄອງເລີຍ ແບບວ່າຍັງບໍ່ໄດ້ບອກກ່າວນະນີ້ເນາະ. ໂດຍ ຕອນນັ້ນເນາະ ຕອນເພິ່ນ ເພາະວ່າເພິ່ນຂໍກັນໄວ້ຊື່ໆ ບັດແລ້ວເພິ່ນກໍໄປຢູ່ບ້ານຜົວເພິ່ນເນາະ. ໂດຍ. ແລ້ວກໍເລີຍກັບມາ ບັດນີ້ກໍເລີຍໄດ້ຢູ່ອັນນີ້ກ່ອນເນາະ ກະຕ໊ອບແບບນີ້ເນາະ. ໂດຍ. ເອົາເນາະ ກະ ເປັນຂ່າວດີແລ້ວຊະເນາະ. ພໍດີວ່າມີຜູ້ໃຫຍ່ນະ ເພິ່ນຝາກເງິນມາໃຫ້ເຈົ້າເນາະ ໃຫ້ເຈົ້າ ຂ້ອຍກໍເລີຍວ່າ ຕັດສິນໃຈວ່າ ເອົ້າ ເຂົາວ່າໃຫ້ເຈົ້າໄດ້ຂຶ້ນຢູ່ເຮືອນ ກໍດີຄືກັນ ເຂົາວ່າເນາະ. ເທື່ອມີເຫດຈຳເປັນ. ແມ່ນ ເຜື່ອມີເຫດ ມີແບບວ່າຝົນຕົກຟ້າລົງມາແລ້ວ ໃຫ້ເຈົ້າຂຶ້ນ ເຈົ້າຍັງຊິໄດ້ຂຶ້ນໄປຢູ່ເຮືອນນຳແມ່ເຈົ້າໄດ້ຫັ້ນນະ. ຖ້າເງິນທີ່ເຫຼືອກໍແລ້ວແຕ່ເຈົ້າ ເຈົ້າຈະເອົາເຮັດຫຍັງກໍເຮັດເດີ. ໂດຍ. ຊື້ເຂົ້າກິນ ຊື້ເຂົ້າກິນກໍແລ້ວແຕ່ຊຸມເຈົ້າ ຫຼືວ່າເຈົ້າຊິຊື້ອັນນ່າ ເຂົ້າອີ່ຫຍັງໃຫ້ລູກເຈົ້າກໍຊື້. ໂດຍ ໝູໂຕໜຶ່ງເທົ່າໃດບ່າວບຸນ? ປະມານ 6 7 ແສນເນາະ ປະມານນັ້ນເນາະ. ຊື້ຢູ່ພຸ້ນແຫຼະ ຢູ່ເຊໂປນ. ຊຸມເຈົ້າກໍໄປຊື້ເອົາເນາະ ເຮົາຊິມອບເງິນໃຫ້ຊຸມເຈົ້າເນາະ. ໂດຍ. ດີກວ່າຢູ່ນັ້ນນີ້ແຫຼະ ມັນເວລາຝົນຕົກຟ້າລົງແລ້ວມັນ ໂອ້ຍ ພີ່ນ້ອງເອີຍເນາະ. ເທື່ອຂຶ້ນນອນກໍຊິບໍ່ມີຮອດບ່ອນນອນຊັ້ນນະ ມັນຫຼາຍຄົນ. ແມ່ນບໍ່? ແຄບແມ່ນ. ໂດຍ. ປົກກະຕິລາວນອນຢູ່ໃສຊະ ຕອນລາວໂສດ? ນອນໄປນອນນຳໝູ່. ເອົ້າ ບໍ່ໄດ້ຄ່ອຍໄດ້ນອນຢູ່ນີ້ບໍ່? ໂດຍ. ເພາະມັນເຮືອນແຄບ. ນອນລຽງໆກັນແບບນີ້ແຫຼະເນາະ. ໂດຍ. ນອນໄປ ເຮືອນລາວກໍອັນນັ້ນ ແບບວ່າໃສ່ອັນຜ້າກະຈາດເດ້ພີ່ນ້ອງເອີຍເນາະ ເວລາຝົນຕົກນີ້ຄືຊິປຽກຢູ່. ປຽກໝົດ. ຮົ່ວຢູ່ບໍ່? ຮົ່ວ. ຮົ່ວເນາະ. ເສົາກໍເອົາຕັ້ງໄວ້ແບບນີ້ເລີຍພີ່ນ້ອງເອີຍເນາະ ຢູ່ກັນຫຼາຍຄົນບາດນີ້ເນາະ. ແຕ່ລະຫຼັງຄາເຮືອນຊິເຫັນແບບນີ້ເນາະ. ໂດຍ. ຊິເຫັນແບບວ່າເອົາພື້ນເຂົ້າໄວ້ໃນກ້ອງຕາລ່າງ ສາເຫດກະບໍ່ຢາກໃຫ້ລົມພັດເຮືອນໄປພີ່ນ້ອງເອີຍເນາະ ແບບວ່າເອົາເຂົ້າເກັບມ້ຽນຂ້າງໃນ ແລ້ວມັນຊິແໜ້ນໜາເນາະ ໄມ້ທີ່ເຮົາເອົາກອງມ້ຽນເດ້ ຢູ່ໃນເດ້ເນາະ. ບໍ່ຢ້ານໜູຢ້ານຫຍັງເຕັມຢູ່ບໍ່? ເອົາ ໜູກໍຫຼາຍຢູ່. ຂຶ້ນ ຈ້ຳກໍໄດ້ຂຶ້ນນອນໄດ້ຢູ່ ແຕ່ວ່າກໍເນາະ ລຽງໆກັນແຫຼະເນາະ ເຮັດໄດ້ເນາະ. ລູກເຈົ້າໃຫຍ່ປານໃດລະ ລູກເຈົ້າ ລູກກົກເຈົ້າ? ຮະ? ເອົາຜົວແລ້ວ. ເອົາຜົວເບິດແຫຼະ. ມີແຕ່ຜູ້ຍິງບໍ່? ມີແຕ່ຜູ້ຍິງ. ບໍ່ມີຜູ້ຊາຍບໍ່? ເຈົ້າຢູ່ເຮືອນຜົວເຈົ້າບໍ່? ໂດຍ ປະກັນແລ້ວ. ຮະ? ເປັນ ປະ ເຈົ້າກໍແມ່ຮ້າງຄືກັນ? ໂດຍ. ໂອ້ ເອື້ອຍກໍຮ້າງ ເອື້ອຍກໍຮ້າງ ນ້ອງກໍຮ້າງ. ຈັກຄົນລູກເຈົ້າ? ສາມ. ສາມ. ໂດຍ. ແມ່ຮ້າງລູກສາມບາດນີ້ເນາະ. ເຈົ້າຊື່ຈັ່ງໃດ? ຮະ? ເຫັນ. ສາວເຫັນ. ໂດຍ. ເຫັນ ເພັນ. ອັນນີ້ສາມຄົນ ອັນນີ້ໜຶ່ງຄົນ. ໂອ້ ພີ່ນ້ອງເອີຍເນາະ ເປັນຈັ່ງໃດຄື ສາເຫດຄືໄດ້ເລີກລາກັບຜົວເຈົ້າກໍໄດ້? ແບບຢູ່ນຳກັນບໍ່ເຂົ້າໃຈກັນນີ້ແຫຼະ. ບໍ່ເຂົ້າໃຈກັນອີກ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ບ້ານດຽວກັນນີ້ບໍ່ຜົວ? ບໍ່ ຜົວຢູ່ບ້ານກະດັບ. ຢູ່ບ້ານກະດັບ ກະດັບໃນພຸ້ນ. ໂດຍ. ເຖົ້າເຕີບບໍ່ຜົວເຈົ້າ? ໜຸ່ມ. ໜຸ່ມກວ່າຂ້ອຍບໍ່? ຢູ່ສ່ຳເຈົ້ານີ້. ປະມານຫຼັກ 20 ປາຍ. 20 ປາຍ. 25. 25 ເນາະ. ເລີກກັນແຕ່ດົນແລ້ວ? 3 ເດືອນ. 3 ເດືອນ. ອັນນີ້ຈັກເດືອນ? ສອງ. ອັນນີ້ 2 ເດືອນ. ໂດຍ. ອໍ ພ້ອມກັນແລ້ວກັບແມ່ນ້ອງໃຈດີເນາະ 3 ເດືອນ. ພ້ອມກັນເນາະ. ແມ່ນ້ອງໃຈດີກໍ ໂອ້ຍ ພີ່ນ້ອງເອີຍເນາະ ໄປເບິ່ງໃນຄລິບກໍຮູ້ດອກ ຈັກເດືອດສ່ຳໃດແຫຼະພີ່ນ້ອງ ແມ່ຈະສະຫຼົບ. ແມ່ເພິ່ນຈົນເປັນລົມບັດນີ້ ແລ້ວຂຶ້ນເຮືອນ ເພິ່ນວ່າຜົວມາຈອບຢູ່ຈັ່ງຊັ້ນ ຜົວຢາກມາຂໍຄືນດີນັ້ນກໍໄດ້. ດຽວນີ້ ແມ່ນໆ ສະບາຍບໍ່? ຜົວລາວຍັງມັກລາວຢູ່ເດ້ ລາວກໍເລີຍນັ້ນ. ເມື່ອຄືນ ກາງຄືນລາວກໍມາຢູ່ແຖວນີ້ບໍ່? ໂດຍ. ເຫັນ ເມື່ອຄືນນີ້ກໍມາແລ້ວ. ຮະ? ລາວມາເຮືອນໃຜ? ຜົວລາວຫັ້ນໃດ ຜົວແມ່ອັນນັ້ນໃດ. ໂດຍ. ຄືແບບຊຸມເຈົ້າຊິເຫັນແຖວນີ້ ລາວບໍ່ວົນວຽນແຖວນີ້ບໍ່? ໂດຍ. ເມື່ອຄືນນີ້ກໍໄປຮອດພຸ້ນແຫຼະ ຮອດບ້ານພຸ້ນແຫຼະ. ເມື່ອຄືນນີ້ສະແດງວ່າລາວກໍໄປຫາເມຍລາວ. ໂດຍ ແຕ່ທາງແມ່ເຖົ້າລາວເຫັນສາກ່ອນນັ້ນແຫຼະ ຕີກັບ. ແມ່ອັນຂອງອັນນັ້ນຫັ້ນບໍ່ ແມ່ຕູ້ຫັ້ນບໍ່? ໂດຍ. ແມ່ຕູ້ເຫັນແຫຼະ ເພິ່ນຢ້ານແມ່ຕູ້ເດ້ເນາະ. ເພິ່ນຢ້ານແມ່ຕູ້ກັບພໍ່ຕູ້ເດ້. ຄະແນນວ່າແມ່ຕູ້ກັບພໍ່ຕູ້ບໍ່ເຫັນ ລາວກໍຊິລອຍຈອບເຂົ້າໄປຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າໄຟມັນບໍ່ມີເດ້ ໄຟມັນແບບວ່າມັນມືດເບິດເດ້ແຖວນັ້ນເນາະ. ລາວຂີ່ລົດຈັກໄປ ລາວປິດແລ້ວກໍລຽບຮ້ອຍ ລາວກໍຍ່າງຈອບໄປພຸ້ນແຫຼະ. ອັນລາວຍູ້ລົດມາເດ້. ຍູ້ລົດບໍ່? ຢ້ານໄດ້ຍິນສຽງ. ຂໍຈອບໆໄປຕິ. ໂດຍ ພີ່ນ້ອງເອີຍເນາະ. ທຳດີແມ່ເຖົ້າລາວເຫັນຊະກ່ອນ. ຂ້ອຍນີ້ລ້ຽງໝາໄວ້ແລ້ວຂ້ອຍນີ້ເນາະ ແມ່ນເວລາໂຈນມາຊິໄດ້ຮູ້ເດ້. ແຕ່ໄຄແນ່ລາວມີອັນນັ້ນເດ້ ມີເຮືອນໃໝ່ແລ້ວເດ້ ລາວກໍຂຶ້ນນອນພຸ້ນ. ແຕ່ລາວມາ ລາວກໍມາດີແຫຼະ ລາວຢາກມາຫາເມຍລາວ ຢາກມາຂໍຄືນດີແຫຼະເນາະ ຢາກມາຢູ່ນຳເມຍລາວແຫຼະ ພີ່ນ້ອງເອີຍ. ເລື່ອງຂອງເລື່ອງກໍໄດ້ ມັນເຮັດຈັ່ງໃດເນາະ ຄົນມັນຍັງຮັກຢູ່ເດ້. ຂ້ອຍເຫັນ FC ຄອມເມັນມາຢູ່ເມື່ອກີ້ນີ້ ລ່າສຸດນີ້ຂ້ອຍເຂົ້າໄປອ່ານຄອມເມັນ ປາກຮ້າຍອີ່ຫຍັງແຫຼະພີ່ນ້ອງ ປາກແຂງແຕ່ແບບວ່າ ແຂງແຕ່ຢູ່ຂ້າງນອກຫັ້ນນະ ຂ້າງໃນແຫຼະ ແບບວ່າຍັງໃຈອ່ອນຢູ່ເດ້ ແບບວ່າຍັງຄິດ ແມ່ນໆ ຍັງຄິດນຳຜົວຢູ່ຫັ້ນນະ. ແບບວ່າເຮົາ ຄືຊຸມເຮົາໄປລົມນຳແມ່ນຢູ່ນີ້ ໂອ້ ຂ້ອຍບໍ່ມັກລາວແລ້ວເນາະ ບັດໄປຢູ່ຜູ້ດຽວແລ້ວ ໂອ້ ຄິດແລ້ວບາດນີ້ ຄິດຮອດແລ້ວພີ່ນ້ອງເອີຍເນາະ. ມັນຕ້ອງມີແບບນັ້ນນະ ແມ່ໃຈດີນະພີ່ນ້ອງເອີຍເນາະ. ອັນນີ້ກໍຖ້າລຸ້ນນຳກັນພີ່ນ້ອງເອີຍເນາະ. ເຮົາກໍຕັດສິນໃຈໃຜບໍ່ໄດ້ດອກພີ່ນ້ອງ ມັນກໍເປັນເລື່ອງຂອງອະນາຄົດຂະເຈົ້າເນາະ. ຊຸມເຈົ້າກໍບໍ່ໄດ້ມີອີ່ຫຍັງຕໍ່ກັນແລ້ວເນາະ ຄືແບບເລີກກັນຂາດລຽບຮ້ອຍ. ໂດຍ. ເນາະພີ່ນ້ອງ ມີແຕ່ແມ່ຮ້າງເນາະ FC ວ່າມີແຕ່ແມ່ຮ້າງວ່າຊັ້ນ. ເຮັດແນວໃດເນາະພີ່ນ້ອງເອີຍເນາະ ແບບວ່າໃນເມື່ອຜູ້ຊາຍມັນບໍ່ດີກໍຕ້ອງເລີກເນາະ. ໂດຍ. ບໍ່ວ່າໃຜແມ່ນບໍ່? ໂດຍ. ຜົວເຈົ້າເພິ່ນເປັນຫຍັງຈຶ່ງໄດ້ເລີກລາກັນເນາະ? ແບບຢູ່ນຳກັນ ແບບລາວຫາເງິນມາແລ້ວລາວ ແບບຫາເງິນມາແລ້ວລາວບໍ່ໃຫ້ໃຊ້ຫັ້ນນະ. ບໍ່ໃຫ້ເຈົ້າໃຊ້. ໂດຍ. ໃຊ້ແຕ່ຜູ້ດຽວ. ໂດຍ. ໂອ້ ເມຍພັດລ້ຽງລູກບັດນີ້ເນາະ. ໂດຍ. ລ້ຽງລູກຕັ້ງວ່າສາມຄົນເນາະ. ໂດຍ. ອັນນີ້ຜູ້ຫຍັງອັນນີ້? ຜູ້ທີສາມເລີຍ. ໂດຍ. ນັ້ນເດ້ຊະ ເອື້ອຍ ເອື້ອຍ ອັນເອື້ອຍ ອັນນັ້ນແຫຼະ ເອື້ອຍ ລູກປ້າລູກລຸງນີ້ແຫຼະ. ລູກປ້າລູກລຸງ. ໂດຍ ມາຫຼິ້ນນຳ. ມານັ່ງຫຼິ້ນນຳຊື່ໆ. ໂດຍ. ອ້າວ ກໍມີແຕ່ຕາມນັ້ນແຫຼະເດີ. ອັນນ່າ ຄັນວ່າຊິຈ້ຳຮີດກະນັ້ນແຫຼະ ຕາມນັ້ນແຫຼະ ເຮົາຊິມອບເງິນໃຫ້ຊຸມເຈົ້າເນາະ ໄປຊື້ໝູຊື້ຫຍັງມາ ແລ້ວກະຈ້ຳ. ຕ້ອງໃຊ້ຄົນຫຼາຍບໍ່? ເວົ້າຄົນຫຼາຍບໍ່? ຫຼາຍ. ຮະ? ແລ້ວວ່າເວົ້າແຕ່ພີ່ນ້ອງ ແບບວ່າທີ່ວ່າຮູ້ຈັກກັນຊື່ໆ ກໍບໍ່ໄດ້ບໍ່? ເວົ້າແຕ່ພີ່ນ້ອງແຫຼະ. ພີ່ນ້ອງຊຸມເຈົ້າແລ້ວມາກິນໝູ ແບບວ່າອີ່ຫຍັງ ແຈ້ງ ຄືແບບແຈ້ງໃຫ້ເພິ່ນຮູ້ຫັ້ນນະເນາະ. ໃຫ້ເພິ່ນຮູ້ວ່າ ອັນໄດ້ຈ້ຳເດີ ນາງເພັດ ບໍ່ແມ່ນເພັດ ນາງເພັນ ຢາກເວົ້າສາວເພັດຕະຫຼອດພີ່ນ້ອງເນາະ. ດີໃຈບໍ່? ດີໃຈ. ຊິໄດ້ຂຶ້ນໄປຢູ່ນຳແມ່ແຫຼະ ແຕ່ຂຶ້ນໄປກະ ຈັກຊິພາກັນນອນຢູ່ໃສເນາະ ນອນບຽດກັນແຫຼະ ຢູ່ເທິງຫັ້ນແຫຼະເນາະ ເຮັດແນວໃດເນາະ. ຄັນຍາມຝົນກໍ ຫົວກໍບໍ່ມີບ່ອນນອນຄືເກົ່າ ອັນນີ້ກໍ ມັນຮົ່ວ. ເຮັດຈັ່ງໃດເນາະ ມັນກໍຈຳເປັນແຫຼະ. ໂດຍ. ອັນເຮົາ ກໍໄຄລື່ນນອນຢູ່ ແມ່ນໆໆ ເຮົາຫຼີກລ່ຽງບໍ່ໄດ້ ມັນກໍປອດໄພອີກ. ໂດຍ. ປອດໄພກວ່າເຮົານອນກະຕ໊ອບໂຕນີ້ຢູ່. ໂດຍ. ເນາະ ເວລາກາງຄືນມາແຖວນີ້ມັນມືດເຕີບເດ້ເນາະ ແຖວນີ້ເນາະ. ໂດຍ. ເວລາກາງຄືນມາ ມັນແຖວນີ້ບໍ່ມີໄຟເດ້ເນາະ. ໂດຍ. ເຈົ້າກໍຢ້ານເດ້ເນາະ. ໂດຍ. ຄົນນ້ອຍນອນບໍ່ນ້ອງ? ໂອ້ ໃຜເອົາຄົນນ້ອຍນະ? ຄືແບບນີ້ ອ່ະ ດຽວມອບເງິນໃຫ້ນ້ອງເພິ່ນກ່ອນ ພີ່ນ້ອງເນາະ. ມອບເງິນໃຫ້ທາງນ້ອງເພັນກ່ອນ. ເງິນ 100 ດອນລາ ເອີຍ 100 ດອນລາ ພີ່ນ້ອງ ໄດ້ຢູ່ 2,100,000 ກີບເນາະ. ໃສ່ລະ ໃສ່ລະ ເນາະ ພີ່ນ້ອງ ໄປກ່ອນ. ມັນຍັງບໍ່ຍ່ອຍເງິນກໍໄດ້ ພີ່ນ້ອງເອີຍເນາະ. ມີໃບແສນຢູ່. ເອົາ ເອີຍ ບໍ່ວ່າ 100 ເນາະ ພີ່ນ້ອງ 100 ດອນລາ ໄດ້ 2,100,000 ກີບເດີນ້ອງເດີ. ໂດຍ. ເນາະ ດີໃຈບໍ່? ດີໃຈບໍ່? ດີໃຈ. ມີແຕ່ຝາກນ້ອງເພັນເນາະ ຂອບຄຸນທາງອ້າຍນ້ອຍເພິ່ນແດ່ເນາະ ເພິ່ນຢູ່ທາງຕ່າງປະເທດພຸ້ນເດີ. ນີ້ເວົ້າໃນຄລິບອ້າຍນີ້ແຫຼະເນາະ. ອວຍພອນອວຍໄຊເພິ່ນແດ່ ຂອບຄຸນເພິ່ນແດ່. ຂອບຄຸນຫຼາຍໆ ໃຫ້ສຸຂະພາບແຂງແຮງ. ຂອບຄຸນອ້າຍນ້ອຍ. ຂອບຄຸນອ້າຍນ້ອຍ ຫຼາຍໆເດີທີ່ຝາກເງິນມາໃຫ້. ຫຼາຍໆເດີ ທີ່ຝາກເງິນມາໃຫ້. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຄວາມເຈັບບໍ່ໃຫ້ໄດ້. ຄວາມເຈັບບໍ່ໃຫ້ໄດ້. ຄວາມໄຂ້ບໍ່ໃຫ້ມີ. ຄວາມໄຂ້ບໍ່ໃຫ້ມີ. ປາດຖະໜາສິ່ງໃດ. ປາດຖະໜາສິ່ງໃດ. ຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ໄດ້ສິ່ງນັ້ນ. ສາທຸ. ສາທຸ. ເອົາ ໂອເຄເນາະ ມອບເງິນໃຫ້ນ້ອງເພິ່ນແລ້ວ ມີແຕ່ໄປຈັດການເດີ ເດີເອື້ອຍເດີ. ຈ້ຳໃຫ້ລາວ ຮີດໃຫ້ລາວໄດ້ ຈ້ຳຮີດໃຫ້ລາວໄດ້ຂຶ້ນໄປຢູ່ພຸ້ນນະ. ເຮົາກໍບໍ່ຮູ້ດອກ ອັນເລື່ອງຮີດຊຸມເພິ່ນ ພີ່ນ້ອງເອີຍເນາະ. ແຕ່ຈ້ຳແລ້ວກໍຊິໄດ້ຂຶ້ນໄປກໍເນາະ ກໍເຮັດຕາມນັ້ນແຫຼະ ພີ່ນ້ອງເອີຍເນາະ. ທາງເຈົ້າໄດ້ຂຶ້ນແລ້ວເຈົ້າເນາະ ເຈົ້າແຕ່ງງານແລ້ວເນາະ. ຄຸມື້ນີ້ເຈົ້ານອນຢູ່ໃສ? ນອນຢູ່ນຳນ້ອງ. ຮະ? ນອນຢູ່ນຳນ້ອງ. ນອນຢູ່ນຳກັນນີ້? ໂດຍ. ອໍ ສົມມຸດວ່າປຸກເຮືອນປຸກຫຍັງ ຊຸມເຈົ້າຊິປຸກຢູ່ໃສ? ສົມມຸດວ່າອັນປຸກ ອັນເຈົ້າກໍໃຫ້ຢູ່ບໍ່ທີ່ເພິ່ນ? ມີທີ່ເຈົ້າ ທີ່ດິນເຈົ້າຮອດໃສ? ອັນນີ້ ດິນເຈົ້ານີ້ ທີ່ດິນເຂົາເຈົ້າ. ຮະ? ທີ່ດິນເຂົາເຈົ້າໃຫ້ ເຂົາເຈົ້າໃຫ້ຊຸມຂ້ອຍຢູ່. ເອົາ ບໍ່ໄດ້ແມ່ນຂອງເຈົ້າບໍ່? ແມ່ນ. ອ້າວ ເຂົາເຈົ້າໃຫ້ຢູ່ນະ ໃຫ້ປູກ. ເຂົາເຈົ້າໃຫ້ອັນຊຸມເຈົ້າປຸກເຮືອນຢູ່ຊື່ ໆ. ໂດຍ. ເອົາ ດິນຊຸມເຈົ້າຢູ່ໃສຊະ? ບໍ່ມີດິນ ຫາກະຢູ່ນີ້ແຫຼະ. ຊຸມເຈົ້າເດີມໆ ຊຸມເຈົ້າເປັນຄົນບ້ານນີ້ບໍ່? ແຕ່ວ່າບໍ່ມີທີ່ເປັນຂອງຕົວເອງ. ໂດຍ. ທີ່ປຸກເຮືອນຊະນີ້ກໍບໍ່ໄດ້ແມ່ນຂອງເຈົ້າບໍ່? ບໍ່ແມ່ນ. ອໍ ດິນອັນນັ້ນນັ້ນໜ່ວຍ. ດິນເຂົາເຈົ້າ. ແບບວ່າສົມມຸດວ່າປຸກເຮືອນຫຼັງງາມໆນີ້ປຸກບໍ່ໄດ້ເນາະ. ໂດຍ. ບາດວ່າເຂົາເຈົ້າມື້ໃດມື້ໜຶ່ງເຂົາເຈົ້າມາ ສົມມຸດວ່າເຂົາເຈົ້າຊິເຮັດນັ້ນເຮັດນີ້ ກໍຕ້ອງໄດ້ຍ້າຍອອກ ພີ່ນ້ອງເອີຍເນາະ. ກໍເລີຍໄດ້ເຮັດຊ່ຳນີ້ແຫຼະ ພໍໄດ້ຢູ່ເນາະ ແລ້ວກໍຊິຍ້າຍໄປຢູ່ໝ່ອງອື່ນອີກ. ຄັນຍັງໄດ້ເງິນຊິເຮັດໃຫຍ່ຢູ່ດອກ ອັນນີ້ບໍ່ມີເງິນເຮັດ. ເອົາ ເຮັດກໍຄືເກົ່າ ສົມມຸດວ່າເຈົ້າເຮັດຢູ່ທີ່ເພິ່ນເດ້ ບໍ່ແມ່ນຂອງເຈົ້າຂອງເດ້. ໂດຍ. ເຮັດເຮືອນງາມໆໃສ່ ເພາະວ່າເຈົ້າໃຫ້ຍ້າຍໄປ ຊິບໍ່ໄດ້ທຸບຖິ້ມຊະບໍ່? ເຮັດເຮືອນດິນແບບນີ້ນະ ສົມມຸດວ່າເຮັດເຮືອນດິນ ເຮືອນໄມ້ກໍຕ້ອງໄດ້ແກະອອກເບິດເລີຍ ມັນຫຍັງກໍໄດ້ ມັນກໍບໍ່ຄືເກົ່າແຫຼະ. ຖ້າຢູ່ແບບນີ້ກໍຍັງເນາະ ເຮືອນກໍແບບຄືທີ່ເຫັນນັ້ນແຫຼະ ກໍຍັງທຳມະດາຢູ່. ແບບເຮົາສົມມຸດວ່າເຮົາຍ້າຍຖິ່ນຖານໄປ ເຮົາກໍມ້າງເອົາໂຕໃດທີ່ວ່າມັນບໍ່ງາມບໍ່ຫຍັງ ເຮົາກໍອັນນັ້ນເນາະ ເຮົາກໍ ອັນນີ້ເຂົາເຈົ້າຢາກຂາຍ. ຮະ? ແຕ່ວ່າລາວຢາກຂາຍດິນໂຕນີ້. ບໍ່ ເຂົາເຈົ້າຈະຂາຍບໍ່? ໂດຍ. ເຂົາເຈົ້າຈະຂາຍຮອດໃສ? ເຂົາເຈົ້າຈະຂາຍ ກໍຮອດດິນລາວ ໝົດດິນລາວນີ້ລະ. ຮອດພຸ້ນບໍ່? ໂດຍ. ຮອດໝ່ອງແຈນັ້ນບໍ່? ໂດຍ. ແຈທີ່ເຂົາເຈົ້າອັນແອ້ມໄວ້ຫັ້ນບໍ່? ໂດຍ. ຖືວ່າກວ້າງຢູ່ພີ່ນ້ອງເອີຍເນາະ ປຸກເຮືອນໄດ້ຢູ່ປະມານໜຶ່ງຫຼັງ ສອງຫຼັງນີ້ແຫຼະ ໄດ້ຢູ່ສອງຫຼັງເນາະ ບ່າວບຸນເນາະ. ແຕ່ວ່າເຮັດບໍ່ໃຫຍ່ປານໃດ ພໍດີໄດ້ຢູ່ດອກ. ຫາເງິນຫາຄຳໄດ້ກະເຮັດເນາະ ເຮັດກະເຮັດ ຢາກຍາກເຕີບແຫຼະ ບໍ່ແມ່ນຂອງຕົວເອງເນາະ. ແຕ່ວ່າເຂົາເຈົ້າຈະຂາຍ ຊຸມເຈົ້າຮູ້ຢູ່ວ່າເຂົາເຈົ້າຈະຂາຍຈັກລ້ານ? ໃຜຊິຮູ້? ຍັງບໍ່ຖາມເຂົາເຈົ້າ. ເຈົ້າຄິດວ່າຈັກລ້ານ ບ່າວບຸນ? ມັນ ເຮົາກໍຖາມ ມີແລ້ວຫວ່າງ 20 30 ເຂົາວ່າ ແຄມທາງຊັ້ນເນາະ. ກົວຢູ່ຈະ ຮະ 20 30 ລ້ານພໍຊື້ແລ້ວເນາະ. ຊື້ແລ້ວ ຂະໜາດຢູ່ບ້ານໃນ ຂະໜາດແມ່ນຕິດທາງໃຫຍ່ກໍຍັງ 100 ປາຍ. ຕິດທາງ ຕິດທາງພ້ອມເນາະ. ນີ້ຕິດທາງໃຫຍ່ ຄັນວ່າ 20 30 ລ້ານກໍພໍຊື້. ຄັນແມ່ນມີເງິນຫວາ ບໍ່ມີເງິນກໍ 20 30 ລ້ານນີ້ກໍໂຕ. ທາງພຸ້ນນະ ກໍຮອດພີ້ລະດິນເຂົາເຈົ້າ. ຂັ້ນຕ່ຳກໍປະມານອັນ 50 60 ໄປ ປະມານນັ້ນເນາະ. ໂດຍ. ຕີຄ່າວໆ ພີ່ນ້ອງເອີຍເນາະ 30 ລ້ານນີ້ຄືຊິບໍ່ໄດ້ດອກ. ເອົາ ໂອເຄ ດຽວຂ້ອຍໄປປະແລ້ວເດີ ບັດນີ້ເດີ. ໂດຍ. ດີໃຈນຳ ດີໃຈນຳ. ເອົາ ສະບາຍດີ ສະບາຍດີເນາະ. ມາ ຂໍໄມແດ່ລະ. ມາ ໄປ ພີ່ນ້ອງເອີຍເນາະ. ໄປແລ້ວ ພີ່ນ້ອງເອີຍ. ໂອ້ຍ ມອບເງິນໃຫ້ຮຽບຮ້ອຍແລ້ວ ໃຫ້ນ້ອງເພິ່ນໄປເຮັດອັນນັ້ນແຫຼະ ຮີດອີ່ຫຍັງຂອງເພິ່ນນັ້ນແຫຼະເນາະ. ເອົາ ກ່ອນອື່ນກະເນາະ ເຮົາໃນນາມສະພານບຸນເນາະ ຂອບຄຸນເນາະ ທາງອ້າຍນ້ອຍຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີເນາະ. ໃຫ້ລ່ຳໃຫ້ລວຍກວ່າເກົ່າເນາະ ທີ່ຊ່ອຍເພິ່ນມາສ່ຳໃດກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີອ້າຍເດີເນາະ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງເນາະ FC ຫຼາຍໆທີ່ມາຮັບຊົມຄລິບເດີພີ່ນ້ອງເດີເນາະ. ຝາກກົດໄລກົດແຊແດ່ເນາະ. ເອົາ ສຳລັບຄລິບນີ້ເນາະ ຂໍຕົວແລ້ວ ສະບາຍດີພີ່ນ້ອງ.